ສະບາຍດີເພື່ອນໆ ມື້ນີ້ສາວກິກຈະພາມາເລືອກກ້ວຍເດີເນາະ. ສາວກິກເຮັດທອດກ້ວຍເນາະ ຊ່ວງນີ້ຈະເປັນທອດກ້ວຍຂາຍໄດ້ຂາຍດີ ໄດ້ຂາຍດີ ເປັນທອດກ້ວຍສຸກເດີທຸກຄົນເດີ. ແລ້ວສາວກິກຈະພາມາເລືອກເນາະວ່າ ກ້ວຍແບບໃດນີ້ເໝາະແກ່ການທອດແລ້ວເນາະ ແລ້ວກ້ວຍແບບໃດທີ່ບໍ່ເໝາະແກ່ການທອດເທື່ອ ໃນການທີ່ເຮົາຈະເຮັດກ້ວຍຂາຍໃຫ້ມັນແຊບໆຫັ້ນນະເນາະ. ສັງເກດເລີຍທຸກຄົນເນາະ. ໂອ້ ສຽງລົດຜູ້ທອດຊ່ວຍກຳລັງມາເນາະ. ໂຕນີ້ຈະເປັນກອງກ້ວຍເຮົາເນາະ. ສັງເກດເບິ່ງໂຕນີ້ເລີຍ ກໍຄືວ່າສຸກແລ້ວເນາະ ໂຕນີ້ເນາະ. ແຕ່ຮູ້ບໍ່ວ່າໂຕນີ້ຍັງບໍ່ທັນພໍທອດຢູ່ເດີທຸກຄົນເດີເນາະ. ສັງເກດແບບນີ້ ຄືໂຕນີ້ຈະເປັນສຸກແຂງ ມັນຈະເປັນປະເພດແບບກ້ວຍເຫີມເນາະ ກ້ວຍເຫີມເນາະ. ໂຕນີ້ຈະໃຫ້ຄວາມເປັນມັນໆເນາະ. ຖ້າໃຜຊິທອດກ້ວຍເຫີມ ລະສາມາດທອດໄດ້ເລີຍເນາະ ໂຕນີ້ເນາະ. ມັນຈະເປັນແບບມັນໆເນາະ. ກ້ວຍນີ້ເປັນກ້ວຍສາວກິກຄັດເອງ ເປັນກ້ວຍສວນສາວກິກເອງເນາະ. ຈະຄັດແຕ່ໜ່ວຍແກ່ໆ ຈະຈັດແບບນີ້ເລີຍເນາະ. ແລ້ວໂຕນີ້ເດ ພໍທອດບໍ່ເນາະ? ສຳລັບກ້ວຍໜຶ່ງເຄືອເນາະ ມັນກໍຈະມີໜ່ວຍທີ່ແກ່ ແລ້ວກໍໜ່ວຍທີ່ສຸກຫຼາຍ ແລ້ວກໍໜ່ວຍທີ່ບໍ່ທັນສຸກຫຼາຍທຸກຄົນ. ໂຕນີ້ເຮົາສາມາດນີ້ ຄືໜ່ວຍນີ້ໄດ້ນີ້ ເຮົາຈັບເບິ່ງມັນມີຄວາມອ່ອນນີ້ໄດ້ ສອງໜ່ວຍນີ້ມັນໄດ້ເນາະ. ເຮົາກໍຈະໄດ້ເອົາແຕ່ສອງໜ່ວຍນີ້ໄປທອດເນາະ. ແລະທີ່ເຫຼືອເດ ທີ່ເຫຼືອຍັງຈະເປັນກ້ວຍແບບບໍ່ສຸກ ມັນເປັນກະເທີນຫັ້ນນະທຸກຄົນ ມັນຈະເຫີມ ມັນໆໜ້ອຍໜຶ່ງ ຫວານໆໜ້ອຍໜຶ່ງ ອອກສົ້ມໜ້ອຍໜຶ່ງຫັ້ນນະເນາະ. ແຕ່ຄອນເຊັບຂອງເຮົາຄືແມ່ນກ້ວຍສຸກຫວານທຸກຄົນ ມັນຈະເປັນແບບນີ້ເລີຍເນາະ. ຫຼາຍຄົນທອດຍາກ ທອດແລ້ວໄໝ້ ທອດແລ້ວຕິດກັນເນາະ ເປືອງນ້ຳມັນ ບໍ່ຄຸ້ມຄ່າເນາະ. ຫຼາຍຄົນຈະໄດ້ ສ່ວນຫຼາຍຫັ້ນນະເນາະ ກໍຈະໄດ້ຍິນຄຳແບບນີ້ມາ. ແຕ່ສຳລັບສາວກິກແລ້ວ ຄວາມນີ້ສາວກິກໄດ້ຂາຍດີ ໄດ້ຂາຍດີ ລູກຄ້າມັກເນາະ ບໍ່ພໍຕະຫຼາດ. ແຕ່ວ່າໃນການເຮັດຫັ້ນ ສາວກິກກໍໄດ້ລົງຄລິບໄປເທື່ອໜຶ່ງແລ້ວເນາະ ຫຼືຖ້າໃຜບໍ່ເຂົ້າໃຈ ແລ້ວກໍຄອມເມັນມາໃໝ່ ສາວກິກຈະເຮັດຄລິບລົງໃຫ້ໃໝ່ເດີທຸກຄົນເດີເນາະ. ເຫັນບໍ່ ຈະເປັນກ້ວຍສຸກ ແລະທີ່ເຮົາເຫັນແບບນີ້ເນາະ ໂຕນີ້ແມ່ນເຮົາຈະລິເນາະ ແລະໂຕນີ້ແມ່ນເຮົາຈະບໍ່ໄດ້ລິເນາະ. ໂຕນີ້ເຮົາຈະເຮັດເປັນເຄືອໄປເລີຍ ເພື່ອເຮົາຈະຄວບຄຸມໃນການສຸກຂອງເພິ່ນເນາະ. ເຮົາຈະບໍ່ໃຫ້ເພິ່ນສຸກພ້ອມກັນຫຼາຍ ເພາະວ່າເຮົາຈະທອດບໍ່ທັນເນາະ. ເຫັນບໍ່ ຄວາມຫວານນີ້ຮັບປະກັນໄດ້ເນາະ ເພິ່ງໆ ຍັງມາຕອມ ມາຕອມເນາະ ເນາະ. ຖ້າວ່າສຸກນີ້ ອັນນີ້ສຸກແລ້ວມັນຈະອ່ອນໆນີ້ນະ ໂອ້ ແຊບຂະໜາດ. ຄວາມຫວານໃຫ້ພັນບໍ່ຫັກເລີຍເນາະ ສຳລັບຄວາມຫວານ ໝາກກ້ວຍປະເພດໝາກກ້ວຍສຸກແບບນີ້ເນາະ ຮັບປະກັນຄວາມຫວານວ່າຊັ້ນຊະ ຫວານແຊບ. ແລ້ວຖ້າຫາກວ່າເນາະ ເດ ຕິວມັນຂຽວໆຢູ່ນີ້ເດ ເຫັນບໍ່ເນຍ ຊິເນາະ. ອັນນີ້ກໍຈະຂຶ້ນກັບກ້ວຍ ປະເພດກ້ວຍຂອງແຕ່ລະຄົນເນາະ. ລັກສະນະກ້ວຍແບບນີ້ ເຮົາຕ້ອງໄດ້ສຳຜັດດ້ວຍມືເຮົາເອງເນາະ. ບາງເທື່ອໃຜເຫັນທີ່ຕິວຂຽວແບບນີ້ກໍສະແດງວ່າແບບ ໂອ້ ມັນບໍ່ທັນສຸກຫຼາຍແຫຼະເນາະ ມັນຈະເປັນແບບເຫີມໆແຂງໆ. ແຕ່ວ່າເນາະ ກ້ວຍສາວກິກນີ້ນະ ຖ້າເປັນແບບນີ້ເນາະ ຫຼ່ຽມແບບຂຽວໆແບບນີ້ນີ້ນະ ມັນກໍຈະມີຄວາມສຸກທຸກຄົນ ສຸກອ່ອນເນາະ. ຜິດກັບບາງໜ່ວຍຊັ້ນລະເນາະ ຜິດກັບບາງໜ່ວຍທີ່ແບບເຫຼືອງ ເຫຼືອງລ້ວນກັນແບບນີ້ເນາະ ແຕ່ມັນຈະແບບມີຄວາມແຂງ ຄວາມຫຍັງຊີ້ນະທຸກຄົນ. ຕໍ່ຊິຕອດມືແລ້ວນີ້ເນາະ ເພິ່ງຊິຕອດມືແລ້ວ ເຫັນບໍ່? ເຮົາຈະໄດ້ສຳຜັດດ້ວຍຕົນເອງວ່າຊັ້ນຊະ. ຫຼັກໆແລ້ວທອດກ້ວຍໃຫ້ແຊບເນາະ ກ້ວຍທີ່ເອົາມາທອດໃຫ້ແຊບນະ ຕ້ອງເປັນກ້ວຍສຸກເນາະ ຈະເປັນກ້ວຍສຸກ ສຸກອ່ອນພຸ້ນແຫຼະເນາະ. ເວລາທອດມັນຈະໃຫ້ຄວາມຫວານຢ່າງເຕັມທີ່ເນາະ. ຖ້າສຸກກະເທີນບໍ່ ສຸກເຫີມໆຫັ້ນກໍຈະຈັດເປັນປະເພດກ້ວຍເຫີມເນາະ. ແຕ່ປະເພດກ້ວຍເຫີມເຮົາກໍບໍ່ຄ່ອຍຈະໄດ້ທອດເນາະ ເພາະວ່າລູກຄ້າຫັ້ນຕະຫຼາດບໍ່ຕ້ອງການວ່າຊັ້ນຊະເນາະ. ແລ້ວເຮົາກໍຈະໄປບອກວິທີການທອດຫັ້ນຕ່າງຫາກທຸກຄົນ ຈະມີການຊອຍ ການທອດ ແລ້ວເອົາຂຶ້ນມາໝໍ້ ແລ້ວກໍຈະໄດ້ມາໃຈທຸກຄົນ. ທອດຍາກບໍ່? ບອກເລີຍວ່າທອດຍາກເນາະ ສຳລັບໝາກກ້ວຍນີ້ເນາະ ແຕ່ຖ້າຮູ້ເທັກນິກແລ້ວກໍອາດຈະງ່າຍ. ເຫັນບໍ່? ຄືໃຜຢາກທອດກ້ວຍເຫີມເນາະ ແບບນີ້ກໍໄປທອດເລີຍ ນີ້ ແບບເຄື່ອງໆໜ້ອຍໜຶ່ງນີ້ນະ ມັນຈະມີຄວາມມັນໆ ສົ້ມໆເນາະ ມັນໆ ສົ້ມໆເນາະ. ໂຕນີ້ເນາະ. ນີ້ ສຳລັບໂຕນີ້ກະເປັນກ້ວຍເຫີມເນາະ ຈັດຢູ່ປະເພດກ້ວຍເຫີມວ່າຊັ້ນຊະ. ແຕ່ໂຕນີ້ຈະສຸກແລ້ວໄດ໋ທຸກຄົນ ນີ້ ເທິງມານີ້ສຸກແລ້ວເດ້ນີ້ ມັນຈະເປັນຕິວຂຽວຊື່ເນາະ ແຕ່ມັນສຸກແລ້ວເນາະ. ໂຕນີ້ດິບເນາະ ເຮົາກໍຈະໄດ້ລິໄວ້ ຖ້າເຮົາຮອບທອດຊຸມນີ້ໝົດ. ໂຕນີ້ນີ້ກໍທອດປະມານ ໃຊ້ເວລາປະມານ 5 ຫາ 6 ຊົ່ວໂມງເນາະທຸກຄົນເນາະ. ເບິ່ງຄືນ້ອຍ ແຕ່ວ່າທີ່ຈິງມັນຫຼາຍເດ້ເນາະ ຫຼາຍ. ຈະບໍ່ທອດຫຼາຍເກີນໄປເນາະ ຈະບໍ່ໃຫ້ທອດຫຼາຍເກີນນີ້ ເພາະວ່າການທີ່ເຮົາຢູ່ກັບຟືນກັບໄຟນີ້ມັນຈະຮ້ອນເນາະ. ໂຕນີ້ກໍຈະມີບາງໜ່ວຍກໍຈະສຸກແລ້ວ ເຮົາກໍຈະໄດ້ໄຈເອົາແບບນີ້ເນາະ ຈະໄຈເອົາແບບນີ້. ເປັນຈັ່ງໃດ ພໍເຂົ້າໃຈຢູ່ບໍ່ເນາະ ໃນການເລືອກໝາກກ້ວຍເນາະ? ແລ້ວທີ່ສຳຄັນເທັກນິກອີກຢ່າງໜຶ່ງເນາະ ອັນສາວກິກຈະບອກໄປເລີຍຊະເນາະ ໃຫ້ມັນຈົບຄລິບນີ້ ສຳລັບການເລືອກກ້ວຍ. ກ້ວຍເນາະ ມັນຈະບໍ່ໄດ້ລວດເບິ່ງຈັ່ງຊີ້ເນາະ ມັນກໍສຸກເນາະ ແຕ່ມັນຈະບໍ່ສຸກລວດກັນທຸກໆໜ່ວຍເນາະ. ແລ້ວໃຫ້ເຮົາມາສັງເກດວ່າ ນີ້ເນາະ ຄືໂຕນີ້ເນາະ ມັນສຸກ ມັນອ່ອນເນາະ ມັນອ່ອນນີ້ ໃຫ້ເຮົາໄຈກ້ວຍທີ່ໜ່ວຍແບບນີ້ ໜ່ວຍທີ່ແບບອ່ອນກຳລັງສ່ຳນີ້ສ່ຳກັນນີ້ນະ ໄວ້ຕ່າງຫາກເນາະ. ແລ້ວແບບນີ້ ອ້າວວ່າອັນແຂງໜ້ອຍໜຶ່ງ ຊິກະໄຈໄວ້ຕ່າງຫາກເນາະ ເພາະວ່າເວລາເຮົາເອົາໄປທອດ ເວລາເຮົາເອົາໄປຊອຍນະ ຖ້າວ່າກ້ວຍຄືໜ່ວຍນີ້ນີ້ອ່ອນຫຼາຍ ໜ່ວຍນີ້ອ່ອນນ້ອຍໆເນາະ ຊິມາປົນກັນຊີ້ນະ ບໍ່ໄດ້ເດ້ທຸກຄົນເນາະ. ເຮົາກໍຕ້ອງໄດ້ອ່ອນຫຼາຍກໍຄືອ່ອນຫຼາຍ ອ່ອນນ້ອຍກໍໄວ້ໝໍ້ໜຶ່ງ ໝໍ້ໜຶ່ງ ໝໍ້ໜຶ່ງຕ່າງຫາກ ຊີ້ຫັ້ນນະເນາະ ເຮົາຈະປົນກັນບໍ່ໄດ້. ເພາະສະນັ້ນ ເວລາເຮົາລົງໝໍ້ແລ້ວ ມັນຈະສຸກບໍ່ເທົ່າກັນເດ້ທຸກຄົນ ມັນຈະສຸກບໍ່ເທົ່າກັນເນາະ ທຸກຄົນເຂົ້າໃຈບໍ່? ມັນຈະມີຄວາມສຸກຫັ້ນບໍ່ເທົ່າກັນ ແລ້ວເວລາທອດໄປເນາະ ສຸກບໍ່ເທົ່າກັນ ອອກມາມັນກໍຈະບໍ່ງາມ ບໍ່ໄດ້ສະເໝີກັນເນາະ ກໍຈະເຮັດໃຫ້ກ້ວຍໝໍ້ນັ້ນມີຄວາມຫຍຸ້ງຍາກ ແລ້ວກໍແບບບໍ່ເອົາໄດ້ ເອົາຖິ້ມເລີຍທຸກຄົນເນາະ. ມັນວ່າອີ່ຫຼີເດ້ ໃຜທີ່ບໍ່ເຄີຍທອດກໍອາດຈະແບບເຫັນກ້ວຍໜ່ວຍສີຈັ່ງຊີ້ເນາະ ກໍສຸກແລ້ວເດ້ເນາະ ສຸກແລ້ວເອົາໄປທອດນຳກັນເລີຍ. ບໍ່ ທີ່ຈິງມັນຈະຢູ່ໃນໝາກກ້ວຍອີກເນາະ ມັນຈະມີຄວາມສຸກນ້ອຍສຸກຫຼາຍເນາະ. ບັນຫານັ້ນກໍຄື ສຸກນ້ອຍສຸກຫຼາຍນະ ສຸກສ່ຳໃດຫັ້ນນະ ໃຫ້ໄຈໄວ້ຕ່າງຫາກເນາະ. ຖ້າວ່າເປັນສຸກໂກ້ຍໆແບບນີ້ນະ ກໍຕ້ອງໄດ້ໄຈໄວ້ຕ່າງຫາກ ເພື່ອວ່າ ຄືສຸກ 50 70 100 ເປີເຊັນນີ້ນະ 100 ກໍແຍກພໍ 100 70 70 50 ພໍ 50 ເນາະ ຈະບໍ່ມາປົນກັນໃນໝໍ້ດຽວກັນເນາະ. ອັນນີ້ແຫຼະທີ່ແບບເຂົາເຈົ້າວ່າທອດຍາກ ບາງເທື່ອກ້ວຍຫວີໜຶ່ງຫັ້ນນະ ແຕ່ລະໜ່ວຍມັນສຸກບໍ່ເທົ່າກັນເດ້ທຸກຄົນ. ອັນນີ້ກໍໃຫ້ເຂົ້າໃຈເນາະ ໃນການໄຈກ້ວຍ ກໍຈະໄດ້ອັນລະອຽດແບບນີ້ແດ່ທຸກຄົນ. ເພາະສະນັ້ນເຮົາຈະໄປຍາກຢູ່ທີ່ ບໍ່ໄດ້ຍາກແລ້ວເນາະ ອາດຈະບໍ່ກິນ ຄືວ່າສຸກຫຼາຍ ມັນກໍຊິເປັນແບບສີໜຶ່ງຕ່າງຫາກຊີ້ນະ. ແລ້ວໃນການທີ່ໄລຍະເວລາໃນການທອດຫັ້ນນະ ມັນກໍໃຊ້ໄລຍະເວລາທີ່ຕ່າງກັນ. ຖ້າວ່າເຈົ້າບໍ່ແຍກເນາະ ຖ້າວ່າເຈົ້າບໍ່ແຍກຊີ້ ໝໍ້ນັ້ນຖືວ່າໄດ້ຖິ້ມເດີທຸກຄົນເດີ. ເອົາເປັນວ່າສາວກິກຈະບອກເທັກນິກໃນການເລືອກກ້ວຍແບບນີ້ທຸກຄົນ. ຫວັງວ່າທຸກຄົນຈະເອົາໄປນຳໃຊ້ ແລ້ວເອົາໄປແບບວິເຄາະ ເອົາໄປແບບເບິ່ງຕາມຕົວຈິງເນາະ ວ່າມັນແມ່ນຄວາມສາວກິກເວົ້າບໍ່ເນາະ. ກໍເປັນເທັກນິກເລັກໆນ້ອຍໆໃນການທອດກ້ວຍຂອງສາວກິກເດີ ທີ່ມາບອກກັນ. ບາຍບາຍ.